ເຄີຍເຂົ້າຫ້ອງນ້ຳ? ບໍ່ ບໍ່ເຄີຍ. ຮະ? ຢາກຂີ້ຢູ່ປ່າ. ໂອ້ ຢາກຖ່າຍຢູ່ປ່າ. ໂດຍ. ໂອ້ ເຂົ້າຫ້ອງນ້ຳເປັນຫຍັງນີ້ ໃກ້ນີ້? ເປັນຫຍັງ? ຢ້ານ ຢ້ານຖ່າຍບໍ່ລົງ? ໂອ້ຍ ພີ່ນ້ອງເອີຍ ເຮັດແນວໃດອີກບາດນີ້? ແລ້ວ ແລ້ວ ບໍ່ມີຕົວຄ້ຳຊ້ຳ. ມັນຫຼຸດອອກນີ້ເລີຍບໍ່? ມັນຄະລວຍອອກເລີຍບໍ່? ເອີ. ສົມທົບ 20,000 ບາດ ພີ່ນ້ອງເອີຍເນາະ ໃຫ້ທາງນ້ອງສອນເພິ່ນເລື່ອງໂຄງຫຼັງຄາ ແຜ່ນສັງກະສີຫັ້ນແຫຼະເນາະ ມັນຮົ່ວ. ໂດຍ. ຝົນຕົກອັນນີ້ ໂອ້ຍ ນ້ອງບໍ່ຢາກຫຼັບແລ້ວເນາະ. ເອົາ ຈັ່ງໃດກໍຂອບໃຈເພິ່ນແດ່ເນາະ ຂອບໃຈແມ່ເພິ່ນແດ່. ໂດຍ ຂອບໃຈເດີ ແມ່ຫຍັງ ແມ່ນາ ແມ່ໃຈດີ ແມ່ໃຈດີ ຂອບໃຈຫຼາຍໆເດີ ແມ່ໃຈດີ ກັບແມ່ໃຈດີທຸກຄົນ. ໂດຍ. ຄອມເມັນແດ່ເດີ. ໂດຍ. ຂໍໃຫ້ທຸກຄົນຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຂໍໃຫ້ຄວາມໄຂ້ຢ່າເຄີຍມີ. ໂດຍ. ຂໍໃຫ້ຢູ່ດີມີແຮງ ສາທຸ. ໂດຍ. ກັບ FC ທຸກຄົນ. ໂດຍ. ກົດໄລກົດ Subscribe ແດ່ເດີ ກົດກຳລັງໃຈໃຫ້ເດີ ຄອມເມັນມາແດ່ເດີ. ໂດຍ. ສະບາຍດີ. ບອກ ບໍ່ໄດ້ເມື່ອຍ ກິນແລ້ວກໍນອນ ບໍ່ໄດ້ເມື່ອຍ. ນີ້ເຮົາເຮັດວຽກ ເຮັດອີ່ຫຍັງກໍຄືກັນ ຄັນເຮັດໄດ້ລະ ຄັນຂະຫຍັນລະກໍເຮັດໄດ້ ຄັນຂີ້ຄ້ານລະຈັບອີ່ຫຍັງກໍບໍ່ໄດ້. ແມ່ນລະ ຄັນເຮົາຂີ້ຄ້ານ. ຖືກຕ້ອງ ພີ່ນ້ອງເອີຍເນາະ ນ້ອງເພິ່ນ ດຸລະກໍເຮັດຫຍັງໄດ້ໝົດ. ໂດຍ. ສູ້ໆເດີແມ່ເດີ. ແມ່ເພິ່ນກໍເມື່ອຍຄືກັນ. ໂດຍ ພີ່ນ້ອງ. ຄົນທາງນີ້ກໍມີແຕ່ກຳລັງໃຈໃຫ້ດອກ. ໂດຍ. ຊິໄປຫາແມ່ຈັກຢູ່ໃສເຮືອນແມ່. ເນາະ. ຄັນມີນາມີຫຍັງກໍບອກຜົມ ຜົມຊິມາໄຖ່ຊ່ອຍຢູ່ດອກ. ໂດຍ. ໂດຍ. ເອົາ ຈັ່ງໃດກໍສູ້ໆ ເຄີຍເຂົ້າຫ້ອງນ້ຳ? ບໍ່ ບໍ່ເຄີຍ. ຮະ? ຢາກຂີ້ຢູ່ປ່າ. ໂອ້ ຢາກຖ່າຍຢູ່ປ່າ. ໂດຍ. ໂອ້ ເຂົ້າຫ້ອງນ້ຳເປັນຫຍັງນີ້ ໃກ້ນີ້? ເປັນຫຍັງ? ຢ້ານ ຢ້ານຖ່າຍບໍ່ລົງ? ໂອ້ຍ ພີ່ນ້ອງເອີຍ ມີແຕ່ຖືສຽມຫັ້ນແຫຼ້ວ. ເຂົ້າຫ້ອງນ້ຳເປັນຫຍັງນ້ອງສອນ? ລອງເບິ່ງໄປ. ໂອ້ຍ ພີ່ນ້ອງເອີຍ ຖາມຫາປ່າ ບໍ່ມີເດ້ປ່າ. ໂອ້ຍ ເຂົ້າຫ້ອງນ້ຳພຸ້ນໆນະ ຫ້ອງຕອນນັ້ນເດີ. ໂດຍ. ລອງເບິ່ງ ເຂົ້າບໍ່ລອງຊິບໍ່ຮູ້ແລ້ວ ຊິເຂົ້າແຕ່ຢູ່ປ່າເລີຍ ຫັດເອົາແລ້ວວ່າ. ໂອ້ຍ ພີ່ນ້ອງ ຂ້ອຍລະງົງໃສປ່າແລ້ວວະ ໄປໃສ ໄປຖ່າຍແລ້ວວະ. ນີ້ ນັ່ງຫ້ອງນ້ຳນີ້ໂລດ. ຖ່າຍຄັກປານນີ້ນ້ອງຊາຍຂ້ອຍ ພີ່ນ້ອງເອີຍ. ມີໂອບໍ່ຢູ່ນີ້? ອາ ໂອກໍມີ. ເອົາ ໄປເຂົ້າໄປ ນີ້ປິດປະຕູນີ້ ລັອກກ່ອນເດ້. ລັອກໄດ້ບໍ່? ໂອ້ຍ ພີ່ນ້ອງເອີຍເນາະ ນັ່ງລົມກັນໄປລົມກັນມາ ກຳລັງຊິຕຽມລົງໄຖນາ ພີ່ນ້ອງເອີຍ. ຖາມວ່າໃສປ່າ ຊິໄປໃສ ໄປຖ່າຍວ່າຊັ້ນ. ໂອ້ຍ ຫ້ອງນ້ຳມີບໍ່ເຂົ້າ ພີ່ນ້ອງເນາະ ເພິ່ນບໍ່ເຄີຍ ຢ້ານຖ່າຍບໍ່ອອກວ່າຊັ້ນ ພີ່ນ້ອງເອີຍ. ໂອ້ຍເນາະ ເອົາ ໂອເຄ ພີ່ນ້ອງເນາະ ເຂົ້າສູ່ EP 3 ເນາະ ຢູ່ທົ່ງໄຮ່ທົ່ງນາຄືເກົ່າເນາະ ກຳລັງຊິພານ້ອງສອນລົງໄປເຝົ້າຕະກ້າເນາະ ໄຖໄຮ່ໄຖນາ ປ້ານຄັນໄຮ່ຄັນນາແລ້ວບາດນີ້ ພີ່ນ້ອງເອີຍເນາະ. ໂດຍ ໄປຊະ ໂອເຄ ພີ່ນ້ອງເອີຍ. ເກີດຫຍັງຂຶ້ນພີ່ນ້ອງເອີຍ? ວຸ້ນແລ່ນໄປໄລ່ງົວກີ້ນີ້ ງົວອອກແຕ່ສວນມາ ວັນນີ້ທາງນ້ອງສອນເພິ່ນຂະມຸກຂະມຸມຢູ່ບາດນີ້ ສຽງຈັກດັບ ຮ້ອງໃສ່ບ່າວບຸນວອນໆຢູ່ ພີ່ນ້ອງເອີຍ. ຈັກເປັນຫຍັງບາດນີ້ເນາະ. ເປັນຈັ່ງໃດນ້ອງສອນ? ມັນຫັກ. ຫັກແລ້ວ. ໂອ້ ຄວາມແຮງຂອງນ້ອງສອນກັບລົດໄຖຫັກ ພີ່ນ້ອງເອີຍ. ໂອ້ ຫຼຸດ. ໂອ້ ລູກປືນ ມັນມີລູກປືນແລ້ວນີ້. ອໍ ເຮັດແນວໃດອີກບາດນີ້? ແລ້ວ ແລ້ວ ບໍ່ມີຕົວຄ້ຳຊ້ຳ. ມັນຫຼຸດອອກນີ້ເລີຍບໍ່? ມັນຄະລວຍອອກເລີຍບໍ່? ເອີ. ລູກບີມັນແຕກເດ້ນີ້. ນີ້ ມັນຕະກີ້ມັນມີລູກບີຢູ່ນີ້ເດ້ ລູກປືນເດ້. ຫຼຸດອອກເລີຍ. ປາງງາງເລີຍບາດນີ້ ພີ່ນ້ອງ. ກຳລັງໄຖມ່ວນບໍ່? ໂດຍ. ໂອ້ ຫຼຸດອອກຕົວນີ້ເລີຍນີ້ເນາະ. ຕ້ອງມີກຸນແຈ ເອົາໄປກຸນແຈກ່ອນ ໄປກຸນແຈໄປໃຫ້ຮ້ານຫວຽດ ຮ້ານສ້ອມແປງເພິ່ນ ສົບໃສ່ໃຫ້. ໂອ້ ມັນຫຼຸດອອກເລີຍ ມັນຫຼວມເນາະ. ພີ້ມັນຢູ່ເນາະ. ໂອເຄ. ໂອເຄ ນິວົນໄປເອົາກະແຈກ່ອນເດີ. ໂດຍ. ແຈໝູນໄປໃຫ້ຫັ້ນວຽກແປງກ່ອນ. ໂດຍ. ຫາເດີ. ໂອ້ໂຫ ປາໂທ້ ຮຽບຮ້ອຍ. ຖ່າຍກຳລັງຊິມ່ວນໆ ມັນຢຸດອີກແລ້ວ. ລົດເຖົ້າເດ້. ໂດຍ. ລົດມັນເຖົ້າແລ້ວ. ນີ້ແຫຼະ ຕ່າງພັກຜ່ອນເລີຍພີ່ນ້ອງເອີຍ. ຕາຍເດີ. ໂດຍ. ເຈົ້າກະແຈກ່ອນ. ອໍ ອັນນັ້ນມັນຫຼຸດພີ່ນ້ອງເອີຍເນາະ. ໂດຍ. ລູກປືນ ຄະລວຍອອກ ມັນບໍ່ໄດ້ຖ່າຍເປັນປີເດ້ ມັນຕ້ອງປ່ຽນທຸກປີ. ໂອເຄ ພີ່ນ້ອງເອີຍເນາະ ຖ້າແປັບໜຶ່ງ ຕອນນີ້ເວລາ 10 ໂມງເຄິ່ງ ພີ່ນ້ອງເອີຍ ຄືວ່າໄດ້ໄຖມາກະ ໜຶ່ງໄຮ່ ສອງໄຮ່ ສາມໄຮ່ ສີ່ໄຮ່ ຫ້າໄຮ່ ໄດ້ຫ້າໄຮ່ ບໍ່ມີພັກເລີຍ. ໂອ້ ໂອເຄ ໂອເຄ ດຽວບຸນໄປຫາກະແຈກ່ອນແປັບໜຶ່ງ. ໂອເຄ ເອົາ ນ້ອງຊາຍ ເອົາໂຕນີ້ ໂຕນີ້ກິນຫຼາຍແລ້ວ ມັນດີດເດ້ໂຕນີ້. ໂດຍ. ກິນແຕ່ລະໜ້ອຍ. ໂອ້ຍ ເຫື່ອອອກຫຼາຍຂະໜາດ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ໃສ່ກະແຈມາແລ້ວ ໝູນກ່ອນບາດນີ້. ໂອ້ຍ ມາ ພີ່ນ້ອງເອີຍ ໝູນໄປເລີຍ ໄປໃສ່ປືນກ່ອນ. ໂອເຄ ໄດ້ແລ້ວ ສະບາຍ. ເຮັດຈັ່ງໃດມັນຊິບໍ່ຫຼຸດບາດນີ້? ອັນຕົວນີ້ ປືນຢູ່ຕົວນີ້ເນາະ. ຕົວນີ້ມັນອອກເນາະ. ມີແຕ່ເຂົາໃຊ້ແບບນັ້ນຊື່ໆ ແຜ່ນໄມ້ເອົານີ້ ນີ້ເນາະ. ໄມ້ໃຫຍ່ຂ້າງບົນນີ້ ນີ້ ໄມ້ນະ. ອໍ ມາຫ້ອງນີ້. ໄມ້ຫ້ອງເຂົາຊື່. ຂ້ອຍເຫັນແບບນີ້ ນີ້ ໄມ້ນີ້ມັນ ເອົາໄມ້ໄຜ່ຫ້ອງຊື່ ມາແຕກ ໄມ້ໄຜ່ແຕກ. ໂດຍ ແບບນີ້ຂ້ອຍເຫັນ ນີ້ຂ້ອຍພະຍາດ. ບໍ່ໄດ້ ມັນຕ້ອງໄປໃສ່ອາຫານ ມັນໃສ່ໃຫ້ບັດນີ້ເນາະ. ໂດຍ. ຫ້ອງໃສ່ນີ້ເນາະ. ໂດຍ. ນີ້ ໄມ້ໄຜ່ໃສ່ຊື່ ທີ່ມີບໍ່ແຂກເພິ່ນເຮັດໄດ້ເນາະ. ໂອ້ຍ ເອີ ໝູນຕົວນີ້ອອກ ເອົາຕົວນີ້ໄປໃຫ້ຮ້ານເພິ່ນເນາະ. ໂດຍ. ຈັບຕົວລົງກ່ອນ. ໃສ່ຫັ້ນເນາະ ຢູ່ນີ້. ທາງເຂົ້າຕິ ທາງເຂົ້ານະ ທາງອອກບໍ່? ໂອເຄ. ລູກບີມັນແຕກ ລູກປືນແຕກ ພີ່ນ້ອງເອີຍ. ກໍໄປໃຫ້ຮ້ານເພິ່ນເຮັດໃໝ່. ອັນນັ້ນປີໜຶ່ງຕ້ອງໄດ້ເຮັດເທື່ອໜຶ່ງນະ ລົດໄຖນີ້. ເພາະມັນຊິແລ້ວນາ ບໍ່ແມ່ນຂອງງ່າຍເດ້. ມີແຕ່ຕົວນີ້ໄປແປງ ພີ່ນ້ອງເອີຍ ເນາະ. ສະຫຼຸບເທົ່ານີ້ ເອົາຕົວນີ້ມາຮອງເນາະ. ເອົານີ້ເນາະ. ຫົວມັນກໍແງໆ ກັນ. ໂອ້ ຢູ່ບ້ານເຮົາຊິມີບໍ່ ເປັນຈັ່ງໃດ? ເອົາໃໝ່ ສີດໃໝ່ເນາະ. ໄປ ລ້າງໝາກກົບໄຟກ່ອນ. ນີ້ຂ້ອຍຊິລອງເບິ່ງ ລອງ ນີ້ ໂຕໄປແລ້ວບໍ່ ເຮົາເກືອບເຮົາດຸດແລ້ວວັນນັ້ນ. ນີ້ລະບໍ່? ເອີ ທາງໃໝ່ບໍ່? ເອີ ຖືກລົດເລີຍ ໂອ້ ມັນຍ່ຽງເລີຍ. ເອີ ລືມ ຂ້ອຍກໍລືມ. ໂອ້ຍ ເຮົາຄິດວ່າບໍ່ແມ່ນຕໍໄມ້ ເຮົາຄິດວ່າມັນຕາຍແລ້ວຫັ້ນ. ໂອ້ ບັດເຮັດອັນນີ້ລົດເລີຍ ຈັບໄວ້. ເຮົາຄິດວ່າຕໍໄມ້ມັນຕາຍແລ້ວ. ງານເຮັດແລ້ວກໍພັກຜ່ອນ. ເອີ ຫາຍາມກ່ຽວ ກໍພັກຜ່ອນເຫັນ ໜ້າຕິດເຮືອນເຫັນ ຫາຍາມກ່ຽວ ບໍ່ໄດ້ ຢ້ານເລີຍນະ ບໍ່ໄດ້ແລ້ວນະ ຄືເຮົາໜ້າຕິດເຮືອນ ສະບາຍເນາະ. ມີແຕ່ກູຊິຍິ້ມກ່ອນ. ໂອ້ ເຮົາເບິ່ງໄກເຕີບ ຍັງກູຍິ້ມຊື່ໆ. ເອີ ເປັນອັນໃດ? ໂອ້ ໜ້າແຖວເຮືອນນີ້ ຍິ້ມກ່ອນ ຍິ້ມກ່ອນນະ ພີ່ນ້ອງເອີຍ. ເອົາ ໃຫ້ນ້ອງເພິ່ນກິນນ້ຳກິນໃນກ່ອນ ຕ່າງພັກຜ່ອນໄປເລີຍເນາະ. ໂດຍ ດຽວບຸນຈະເອົາຕົວນີ້ໄປແປງກ່ອນ ໄປໃຫ້ຮ້ານຫວຽດ ຮ້ານຈີນເພິ່ນເຮັດ ຊ່າງເພິ່ນເຮັດໃຫ້. ຫຼຸດປຸດເລີຍ ຫຼຸດແຕ່ຢູ່ນີ້ເນາະ ຄຸລວຍອອກເລີຍບໍ່? ເອີ. ດີແຕ່ບໍ່ຖືກຕີນເຈົ້າເນາະ. ເອີ ຖ້າໄວໆນີ້ຢຽບເລີຍນະ. ເຮົາຄ່ອຍຫຼຸດ ເຫັນມັນຫຼຸດ ຈະເຮົາຜ່ອນຈັກ ຈະດັບ. ບ່າວບຸນກຳລັງໄປໄລ່ງົວ ພີ່ນ້ອງເອີຍ ງົວອອກແຕ່ສວນ ໄປຫັນມາທາງນີ້ ຫຶ ລົດຄືດັບເດ້ ບາດນີ້ຟ້າວແລ່ນມາເບິ່ງ ສຽງຮ້ອນ ເອີຍ ເອີຍ ໂອ້ ໝາກສົບໄຖຫຼຸດ ພີ່ນ້ອງເອີຍ. ນີ້ ຕົວນີ້ມັນຫຼຸດອອກນີ້ ພີ່ນ້ອງເອີຍ ນີ້ ເຫັນແຕ່ນີ້ ລູກປືນເບິດ ມັນແຕກ. ດຽວຈະໄປແປງກ່ອນ. ໂດຍ. ໂອເຄ ເຮັດຈັ່ງໃດບາດນີ້ ມາຖ່າຍຢູ່ພຸ້ນແຫຼະ ຢູ່ຖຽງບໍ່ ຫຼືຖ່າຍຢູ່ນີ້? ຖ່າຍຢູ່ນີ້ກໍໄດ້. ຖ່າຍຢູ່ນີ້ເນາະ. ໂດຍ. ໂອເຄ ດຽວບຸນໄປກ່ອນເດີ. ໂດຍ. ພີ່ນ້ອງເອີຍ ດຽວບຸນເອົານີ້ໄປແປງກ່ອນ ດຽວຈັ່ງມາພໍ້ກັນອີກຈັກໜ່ອຍ. ຮອດ ເຫື່ອແຕກໂຄກໆ ເປັນໃດຄວາມຮູ້ສຶກ ເຮັດຫາ ເຮັດຫຍັງເກາະ ມັນກັບເຮັດນານີ້ ຕ່າງກັນບ່ອນໃດ? ຕ່າງກັນຫຼາຍບໍ່? ຕ່າງກັນຫຼາຍແຫຼະ. ນີ້ເຮັດແຕ່ບ່ອນດຽວ. ບາດນັ້ນເຮັດແຕ່ຫຼາຍບ່ອນ. ທັງກ້ວຍ ທັງມັນ ທັງໄຮ່. ໂດຍ. ທັງປູກກ້ວຍ. ມັນຕ່າງກັນຫຼາຍແນວ. ໂດຍ. ຖືວ່າທາງນ້ອງສອນມື້ນີ້ເຮັດວຽກຊ່ອຍໄດ້ຫຼາຍພໍສົມຄວນ ພີ່ນ້ອງເອີຍເນາະ ມາຊ່ອຍທາງບ່າວບຸນສາລະວັນເນາະ. ຈັ່ງໃດກໍຂອບໃຈນ້ອງຊາຍຫຼາຍເດີ. ໂດຍ. ຂອບໃຈ ຂອບໃຈເນາະ. ໂດຍ. ແລ້ວກໍບ່າວບຸນຊິແຈ້ງຂ່າວເລີຍ. ໂດຍ. ພໍດີມີທາງແມ່ໃຈດີ ພີ່ນ້ອງເອີຍເນາະ ແມ່ທ່ານດຽວກັນນັ້ນແຫຼະ ທີ່ຊື້ໂທລະສັບໃຫ້ເຈົ້ານະ. ໂດຍ. ແລ້ວກໍຊ່ອຍທາງດ້ານເຮືອນຄົວແດ່. ໂດຍ. ເນາະ ເພິ່ນກໍເລີຍແຈ້ງມາຢາກຈະເປີດສົມທົບ ພີ່ນ້ອງເອີຍເນາະ. ໂດຍ. ແມ່ເພິ່ນມີຢູ່ 20,000 ບາດ 20,000 ບາດ ເພື່ອຈະປ່ຽນຫຼັງຄາເຮືອນໃຫ້ເຈົ້າ. ໂດຍ. ເນາະ. ໂດຍ. ປ່ຽນຫຼັງຄາເຮືອນ ແລ້ວກະປ່ຽນແຜ່ນຝາກະຈາດຫັ້ນແຫຼະ. ໂດຍ. ຝາໄມ້ເຮ້ຍ ຝາເຮືອນເຈົ້ານະ. ໂດຍ. ມັນເກົ່າມັນໝອງນະ. ໂດຍ ມັນເກົ່າແລ້ວ. ກໍເລີຍຢາກ ແມ່ເພິ່ນກໍເລີຍວ່າ ໂອ້ຍ ບ່າວບຸນເອີຍ ວ່າແມ່ກໍຢາກຊ່ອຍເພິ່ນຢູ່ ແມ່ກໍບໍ່ມີເງິນເນາະ ແຕ່ກໍມີເລັກນ້ອຍກໍຢາກຊ່ອຍນ້ອງສອນເພິ່ນ. ໂດຍ. ເພາະວ່ານ້ອງສອນເພິ່ນກໍເປັນຄົນດຸ ຢາກໄດ້ຢາກມີ ຢາກໃຫ້ນ້ອງເພິ່ນມີເຮືອນງາມໆຄືໝູ່ ພີ່ນ້ອງເອີຍ. ເຮືອນກໍແຄມທາງຊ່ຳເນາະ ເຮືອນເກົ່າເຮືອນໝອງກໍບໍ່ໄດ້ ກໍບໍ່ຢາກແວ່ເນາະ. ໂດຍ. ມັນຈະຂີ່ກາຍເລີຍ ພີ່ນ້ອງເອີຍ. ກໍເລີຍວ່າແມ່ເພິ່ນກໍຢາກຊ່ອຍ ລົດສົມທົບ 20,000 ບາດ ພີ່ນ້ອງເອີຍເນາະ ໃຫ້ທາງນ້ອງສອນເພິ່ນເລື່ອງໂຄງຫຼັງຄາ ແຜ່ນສັງກະສີຫັ້ນແຫຼະເນາະ ມັນຮົ່ວ. ໂດຍ. ຝົນຕົກນີ້ ໂອ້ຍ ນ້ອງບໍ່ຢາກຫຼັບແລ້ວເນາະ. ເອົາ ຈັ່ງໃດກໍຂອບໃຈເພິ່ນແດ່ເນາະ ຂອບໃຈແມ່ເພິ່ນແດ່. ໂດຍ ຂອບໃຈເດີ ແມ່ຫຍັງ ແມ່ນາ ແມ່ໃຈດີ ແມ່ໃຈດີ ຂອບໃຈຫຼາຍໆເດີ ແມ່ໃຈດີ ກັບແມ່ໃຈດີທຸກຄົນ. ໂດຍ. ຄອມເມັນແດ່ເດີ. ໂດຍ. ຂໍໃຫ້ທຸກຄົນຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຂໍໃຫ້ຄວາມໄຂ້ຢ່າເຄີຍມີ. ໂດຍ. ຂໍໃຫ້ຢູ່ດີມີແຮງ ສາທຸ. ໂດຍ. ກັບ FC ທຸກຄົນ. ໂດຍ. ກົດໄລ ກົດ Subscribe ແດ່ເດີ ກົດກຳລັງໃຈໃຫ້ເດີ ຄອມເມັນມາແດ່ເດີ. ໂດຍ. ສະບາຍດີ. ບອກໄອ້ FC ແດ່ ບອກ ໂດຍ ປ້າລຸງແດ່ວ່າ ໂອ້ ຄວາມຮູ້ສຶກເປັນຈັ່ງໃດມາໄຖນາຊ່ອຍບ່າວບຸນຕອນນີ້? ກະມ່ວນຢູ່. ໂດຍ. ໄຖມ່ວນຢູ່ ມັນແບບວ່າເຮົາບໍ່ໄດ້ເຄິ່ງປານໃດລົດໄຖນາ. ໂດຍ. ກະເມື່ອຍ ເຮັດວຽກມັນກໍຕ້ອງເມື່ອຍຢູ່ແລ້ວ. ໂດຍ. ຄັນຢູ່ເຮືອນລະບໍ່ໄດ້ເມື່ອຍ ກິນລະກະນອນ ບໍ່ໄດ້ເມື່ອຍ. ນີ້ເຮົາເຮັດວຽກ ເຮັດອີ່ຫຍັງກໍຄືກັນ ຄັນເຮັດໄດ້ລະ ຄັນຂະຫຍັນລະກະເຮັດໄດ້ ຄັນຂີ້ຄ້ານລະຈັບອີ່ຫຍັງກໍບໍ່ໄດ້. ແມ່ນແລ້ວ. ຄັນເຮົາຂີ້ຄ້ານ. ຖືກຕ້ອງ ພີ່ນ້ອງເອີຍເນາະ. ນ້ອງເພິ່ນ ດຸລະ ກໍເຮັດຫຍັງໄດ້ໝົດ. ໂດຍ. ນ້ອງເພິ່ນກະເຫັນບ່າວບຸນໄຖນາ ພີ່ນ້ອງເອີຍເນາະ. ນ້ອງຈະວ່າແນວໃດກໍຕອນບ່າວບຸນໄຖນານະ? ຢາກຊິໄຖລອງເບິ່ງ. ຢາກຊິໄຖລອງເບິ່ງ. ໂດຍ. ເນາະ ນ້ອງເພິ່ນວ່າຊີວິດທຸກຄົນເນາະ. ໂດຍ. ຖ້າບໍ່ໄດ້ເຮັດກະບໍ່ໄດ້ ກິນ. ເນາະ ບ່າວບຸນໄຖນາ ໂອ້ ນີ້ເນາະ ຊີວິດຄົນເຮົາ ນ້ອງເພິ່ນວ່າ ຖ້າວ່າບໍ່ໄດ້ເຮັດກະບໍ່ໄດ້ກິນ. ທີແລກນ້ອງເພິ່ນກະເຫັນເນາະ ທີມງານສາຍບຸນເຂົ້າໄປວ່າ ຄິດວ່າທີມງານທີ່ວ່າສາຍບຸນທຸກຄົນນີ້ຊິບໍ່ໄດ້ເຮັດແບບນີ້ແມ່ນບໍ່? ໂດຍ. ຄືຊິໄຖນາບໍ່ເປັນເນາະ. ໂດຍ. ມາເຫັນຕົວຈິງບາດນີ້ ພີ່ນ້ອງເອີຍເນາະ. ຄືກັນເບິດເນາະ. ໂດຍ. ເອີຍເນາະ ຊຸມອ້າຍກະເປັນ ເກີດມາກະເປັນລູກຊາວໄຮ່ຊາວນາ. ໂດຍ. ເນາະ. ໂດຍ. ທີ່ຜັນແປໄປເຮັດຢູທູບເບີ ໄປສາຍບຸນກະເປັນອາຊີບອີກອາຊີບໜຶ່ງ. ໂດຍ. ເນາະ ອາຊີບຫຼັກເຮົາຄືນີ້ແຫຼະ. ໂດຍ. ຊາວໄຮ່ຊາວນາ ພີ່ນ້ອງເອີຍເນາະ. ໂດຍ. ຖິ້ມປະບໍ່ໄດ້ເນາະ. ໂດຍ. ເພາະວ່າເກີດໄດ້ໃຫຍ່ມາກະເປັນລູກຊາວໄຮ່ຊາວນາ. ໂດຍ. ເນາະ. ເຮົາກໍຄືກັນ. ໂດຍ. ເຮັດສວນກ້ວຍ ເຮັດມັນ ເຮັດຫຼາຍແນວນະ. ໂດຍ. ທັງປູກກ້ວຍ ຢາກໄດ້ຄືໝູ່ ແຕ່ກະສູ້ເອົາ. ໂດຍ. ບໍ່ມີກະອົດເອົາຊື່ ໆ. ໂດຍ. ເພື່ອບັດບຸນວາສະໜາເຮົາ ມັນກະມີຢູ່ຄືກັນ ມີແບບໝູ່ຄືກັນ. ໂດຍ. ໄດ້ຫຼາຍບໍ່ໄດ້ຫຼາຍດອກ ໄດ້ພໍກິນຊື່ໆພໍ. ໂດຍ. ເອີ. ນັ້ນແຫຼະເນາະ ກະຄ່ອຍສູ້ໄປເນາະ. ຈັ່ງໃດກະແຈ້ງ FC ເນາະ ແຈ້ງປ້າລຸງເບິດ ໂດຍ ສູ່ຜູ້ສູ່ຄົນເນາະ. ຖ້າວ່າທ່ານໃດເນາະ ມອງເຫັນທາງນ້ອງສອນເພິ່ນ ພີ່ນ້ອງເອີຍເນາະ ຫຼືວ່າທາງບຸນວາສະໜານ້ອງສອນເພິ່ນມີເນາະ ກະຊົດຊ່ອຍນ້ອງສອນເພິ່ນເຂົ້າມາໄດ້ ພີ່ນ້ອງ. ບຸນກະຍິນດີຊິເປັນສະພານບຸນໃຫ້ເນາະ ຫຼືວ່າຊ່ອງທາງໃດກໍໄດ້. ແຕ່ຕອນນີ້ທາງອາບຸນມີງົບ 20,000 ບາດເນາະ. ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈເດີ ໂດຍ ທາງແມ່ໃຈດີ ແມ່ໃຈບຸນເນາະ ເພິ່ນກໍ ໂດຍ ຊົດຊ່ອຍນ້ອງສອນໂດຍມາຕະຫຼອດເນາະ. ໂດຍ. ຫວ່າງເຊົ້ານີ້ກໍຊ່ອຍຊື້ຢູ່ຊື້ກິນ ມອບເງິນ ໂດຍ ນ້ອງສອນ 800,000. ໂດຍ. ເນາະ ແລ້ວກໍເຫຼືອຈາກຊື້ກາງເກງໃນ ຊື້ແນວຢູ່ແນວກິນມາໄວ້ຫັ້ນລະ ພີ່ນ້ອງເອີຍເນາະ. ໂດຍ. ຈັ່ງໃດກໍຂອບຄຸນ ຂອບຄຸນ ຂອບມຸກຂອບໃຈແມ່ເພິ່ນຫຼາຍໆເດີ ໃຫ້ແມ່ເພິ່ນຢູ່ດີມີແຮງ. ໂດຍ. ໃຫ້ສຸກກາຍສະບາຍໃຈເດີແມ່ເດີ ປາດຖະໜາສິ່ງໃດໆກໍຂໍໃຫ້ໄດ້ສິ່ງນັ້ນເນາະ. ແມ່ເພິ່ນກໍເຮັດງານຄືກັນ. ໂດຍ. ເຮັດວຽກຄືກັນ. ໂດຍ. ເພິ່ນໂທຫາບຸນໂອນເງິນມາມື້ຄືນນີ້ ເພິ່ນກໍຍັງເຮັດງານ. ໂດຍ. ຍັງທຳງານຢູ່ວ່າຊັ້ນເນາະ. ໂດຍ. ຕື່ນເຊົ້າມາເພິ່ນກໍທຳງານ. ໂດຍ. ຄ່ຳມາແມ່ກໍນອນພັກຜ່ອນ. ໂດຍ. ເນາະ ສູ້ໆເດີແມ່ເດີ. ແມ່ເພິ່ນກໍເມື່ອຍຄືກັນ ໂດຍ ພີ່ນ້ອງ. ຄົນທາງນີ້ກໍມີແຕ່ກຳລັງໃຈໃຫ້ດອກ. ໂດຍ. ຊິໄປຫາແມ່ຈັກຢູ່ໃສເຮືອນແມ່. ເນາະ. ຄັນມີນາມີຫຍັງກໍບອກຜົມ ຜົມຊິມາໄຖຊ່ອຍຢູ່ດອກ. ໂດຍ. ໂດຍ. ເອົາ ຈັ່ງໃດກໍສູ້ໆເນາະ. ແມ່ເພິ່ນກໍບໍ່ໄດ້ຫວັງຫຍັງຫຼາຍດອກນ້ອງສອນເນາະ. ໂດຍ. ຫວັງໃຫ້ນ້ອງສອນເປັນຄົນດີ. ໂດຍ. ເປັນຄົນດຸຂະຫຍັນເນາະ. ໂດຍ. ຢ່າງທີ່ນ້ອງສອນເຮັດໃນຊຸມື້ນີ້ແຫຼະເນາະ ແມ່ເພິ່ນ ໂດຍ ຂໍແຄ່ນັ້ນ. ໂດຍ. ຂໍແຄ່ເປັນຄົນທີ່ດີ ຮັກໝູ່ຄູ່ ຮັກຄອບຮັກຄົວເນາະ ຮັກ ໂດຍ ແບບວ່າເປັນຄົນດີຂອງສັງຄົມ. ໂດຍ. ອາດຈະບໍ່ອອກນອກລູກນອກທາງ ບໍ່ໄປທາງທີ່ມັນບໍ່ດີເນາະ. ໂດຍ. ເຮົາບໍ່ເຮັດ ແມ່ເພິ່ນຫວັງແບບນັ້ນ. ໂດຍ. ເນາະ ແມ່ເພິ່ນກໍຊົດຊ່ອຍເຂົ້າມາ ກໍບໍ່ໄດ້ຫວັງຫຍັງຫຼາຍ ຫວັງແຕ່ເຮົາເປັນຄົນດີຂອງສັງຄົມເນາະ ເປັນຄົນດີຂອງຄອບຄົວເນາະ. ໂດຍ. ນ້ອງສອນຮັບປາກເຮັດແບບນັ້ນໄດ້ບໍ່? ໂດຍ. ໄດ້ຢູ່ເນາະ. ສັນຍາເນາະ. ໂດຍ. ໂດຍ ບຸນກະຫວັງວ່ານ້ອງສອນຊິບໍ່ເຮັດໃຫ້ທາງ ບ່າວບຸນຜິດຫວັງ ແລ້ວກະທາງປ້າລຸງເພິ່ນຜິດຫວັງເນາະ. ໂດຍ. ເອົາຊະ ພີ່ນ້ອງເອີຍ ຈັ່ງໃດກະສູ້ກ່ອນບາດນີ້ເນາະ. ໂດຍ. ເຮົາກະ ສູ້ວຽກສູ້ງານ. ນີ້ພີ່ນ້ອງເອີຍ ເອົານີ້ໄປ ຫຼຸດແລ້ວເນາະ. ໂອ້ຍ ລຽບຮ້ອຍ ປາງງ່າງ ປານ ອັນນີ້ກໍບໍ່ປານບາດນີ້ພີ່ນ້ອງເອີຍເນາະ. ໂດຍ. ໄປຊະ ແມ່ອຸ່ນກໍເອົາອັນນີ້ໄປແປງກ່ອນບາດນີ້ພີ່ນ້ອງເອີຍເນາະ. ໂດຍ ໝາກສົບໄຖຫັກພີ່ນ້ອງເອີຍ ບໍ່ແມ່ນຫັກ ໝາກລູກບີມັນຫຼຸດເນາະ. ໂດຍ. ໄປແປງກ່ອນ. ເອົາ ແຈ້ງພີ່ແຈ້ງນ້ອງປະມານນີ້ເດີພີ່ນ້ອງເດີ. ຈັ່ງໃດກໍຝາກຕິດຕາມຊົມຕໍ່ໄປເນາະ. ຕອນນີ້ຢູ່ໃນນາບ່າວບຸນເນາະ ມື້ໜຶ່ງແລ້ວ. ໂດຍ. ມື້ອື່ນ ມື້ຮືເນາະ ໂດຍ ແລ້ວຈັ່ງກັບບ້ານ. ໂດຍ. ເນາະ ຊ່ອຍວຽກທາງແມ່ນ້ອງນິວກ່ອນ. ຢູ່ເຮືອນບ່າວບຸນກໍບໍ່ມີໃຜ ຄືນ້ອງເຫັນນີ້ແຫຼະ. ໂດຍ. ມີແຕ່ເມຍບ່າວບຸນກັບລູກ ຍາກລູກອີກ. ໂດຍ. ບ່າວບຸນກໍມາຊ່ວງເວລາມາຢູ່ນີ້ກໍຢາກຊ່ອຍເພິ່ນໃຫ້ມັນແລ້ວ. ໂດຍ. ເຮົາຈັ່ງໄປເຮັດວຽກ ໄປບໍລິບັດ ແລ້ວຢູ່ດອກ ສອງຄົນເຮົາມື້ນີ້. ແລ້ວບໍ່? ປ້າ ມັນຊິບໍ່ແລ້ວນຳໂຕນີ້ນະ ໄປແປງນີ້ ເຄີກໆໄປໄດ້ນີ້ເນາະ. ຢ້ານຊາແປງນະ. ເອົາ ມີແຕ່ປະມານນັ້ນເນາະ. ໂດຍ. ໂດຍ ໄປຊະ ໂອເຄ ພີ່ນ້ອງ ບ່າວບຸນກໍຊິໄດ້ຂໍອະນຸຍາດຈົບຄລິບລາພີ່ລານ້ອງພຽງສ່ຳນີ້ກ່ອນເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຄລິບນີ້ກໍຂອບຄຸນ ຂອບຄຸນ ຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ເບິດທຸກທ່ານ ໂດຍ ທີ່ເຂົ້າມາຮັບມາຊົມເປັນກຳລັງໃຈກັບນ້ອງສອນ ແລ້ວກໍບ່າວບຸນສາລະວັນຕະຫຼອດມາເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ລືມບອກ ຊ່າງເພິ່ນໂທມາ ຊ່າງກຳລັງໄປເທຄານເຮືອນເຈົ້າ. ໂດຍ. ເພິ່ນມາໂທມາສັ່ງ ຢາກໄດ້ໄມ້ແປ້ນກົບປາພີ່ນ້ອງເອີຍເນາະ. ໂດຍ. ເພື່ອເທຄານ. ໂດຍ. ກໍ່ດິນ ອິດ. ໂດຍ. ດິນບລັອກພີ່ນ້ອງເນາະ ເຮືອນນ້ອງສອນເພິ່ນ ເຮືອນຄົວຫັ້ນແຫຼະເນາະ. ໂດຍ. ໂອເຄພີ່ນ້ອງເອີຍເນາະ ຈັ່ງໃດກໍຕິດຕາມຮັບຊົມຕອນຕໍ່ໄປເນາະ. ຄລິບນີ້ລາກ່ອນ ບາຍບາຍພີ່ນ້ອງ ສະບາຍດີ ສະບາຍດີ. ໄປ ພັກຜ່ອນໄປເດີນ້ອງສອນເນາະ. ໂດຍ. ຖ່າຍໄປອັນນີ້ກ່ອນ ແປງກ່ອນ.